ກັນຂອງປະເທດຫວຽດນາມ. ຈະເປັນແນວໃດນັ້ນ ເຊີນທ່ານໄປຕິດຕາມຮັບຊົມພ້ອມໆກັນເລີຍ. ບັນຍາຍກ່ຽວກັບທີ່ຕັ້ງ ແລະ ປະຫວັດຄວາມເປັນມາຂອງປະເທດຫວຽດນາມ. ປະເທດຫວຽດນາມມີຊື່ເອີ້ນຢ່າງເປັນທາງການວ່າ ສາທາລະນະລັດສັງຄົມນິຍົມຫວຽດນາມ, ຕັ້ງຢູ່ອາຊີຕາເວັນອອກສຽງໃຕ້, ມີເນື້ອທີ່ປະມານ 331,690 ກິໂລຕາແມັດ. ໃນນັ້ນເນື້ອທີ່ຮາບພຽງມີປະມານ 328,000 ກິໂລຕາແມັດ, ສ່ວນທີ່ເຫຼືອປະກອບດ້ວຍພູເຂົາ, ປ່າໄມ້ ແລະ ບັນດາໝູ່ເກາະຕ່າງໆ. ທິດເໜືອມີຊາຍແດນຕິດກັບປະເທດຈີນ, ທິດຕາເວັນຕົກມີຊາຍແດນຕິດກັບປະເທດລາວ, ທິດຕາເວັນອອກສຽງໃຕ້ມີຊາຍແດນຕິດກັບປະເທດກຳປູເຈຍ, ທິດຕາເວັນອອກຕິດກັບທະເລຈີນໃຕ້ ແລະ ອ່າວຕົງຈິນ ແລະ ທິດໃຕ້ຕິດກັບອ່າວໄທ. ປະເທດຫວຽດນາມມີປະຊາກອນປະມານ 94.6 ລ້ານຄົນ, ຈັດຢູ່ອັນດັບທີ 13 ຂອງໂລກ ແລະ ອັນດັບທີ 9 ຂອງອາຊີ. ນະຄອນຫຼວງຂອງປະເທດຫວຽດນາມແມ່ນຊື່ວ່າຮ່າໂນ້ຍ. ເມືອງທີ່ໃຫຍ່ທີ່ສຸດຂອງປະເທດຫວຽດນາມແມ່ນເມືອງໂຮຈິມິນ. ລະບອບການປົກຄອງຂອງປະເທດຫວຽດນາມແມ່ນລະບອບສັງຄົມນິຍົມ. ການປົກຄອງຂອງປະເທດຫວຽດນາມແມ່ນມີສາມລະບົບ ຄື ໜຶ່ງ ນິຕິບັນຍັດ, ສອງ ບໍລິຫານ ແລະ ສາມ ແມ່ນການປົກຄອງຂັ້ນທ້ອງຖິ່ນ. ນາຍົກລັດຖະມົນຕີຄົນທຳອິດຂອງປະເທດຫວຽດນາມແມ່ນທ່ານໂຮຈິມິນ ແລະ ຄົນປັດຈຸບັນແມ່ນທ່ານຫງວຽນຊວນຟຸກ ເຊິ່ງລົງຕຳແໜ່ງໃນປີ ຄ.ສ. 2016. ໃນໄລຍະຕອນຕົ້ນຂອງສົງຄາມໂລກຄັ້ງທີສອງ ຫວຽດນາມເປັນປະເທດໜຶ່ງຂອງອິນໂດຈີນທີ່ໄດ້ຖືກແຊກແຊງຈາກຟາຊິດຍີ່ປຸ່ນ, ເຮັດໃຫ້ຫວຽດນາມຕ້ອງຕົກຢູ່ພາຍໃຕ້ສອງແອກການປົກຄອງ ຄື ຝຣັ່ງ ແລະ ຍີ່ປຸ່ນ. ໃນໄລຍະນີ້ ຂະບວນການຕໍ່ສູ້ຂອງປະຊາຊົນຫວຽດນາມຈຶ່ງຕ້ອງດຳເນີນຢ່າງເດັດດ່ຽວເພື່ອຂັບໄລ່ຝຣັ່ງ ແລະ ຍີ່ປຸ່ນອອກຈາກດິນແດນຂອງຕົນ. ມາຮອດວັນທີ 15 ເດືອນສິງຫາ ປີ ຄ.ສ. 1944 ຟາຊິດຍີ່ປຸ່ນ ແລະ ຝຣັ່ງໄດ້ຍອມຈຳນົນ. ດັ່ງນັ້ນ ກອງທັບ ແລະ ປະຊາຊົນຫວຽດນາມຈຶ່ງຕ້ອງໄດ້ລຸກຂຶ້ນຍຶດອຳນາດ. ຈົນມາຮອດວັນທີ 2 ເດືອນກັນຍາ ປີ ຄ.ສ. 1945 ປະເທດຫວຽດນາມກໍໄດ້ຂຶ້ນກ່າວຄຳສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕຫວຽດນາມຢ່າງເປັນທາງການ ພາຍໃຕ້ການນຳພາຂອງປະທານໂຮຈິມິນ. ສ. 1946 ຝຣັ່ງໄດ້ກັບມາຮຸກຮານອິນໂດຈີນຄັ້ງໃໝ່ ແລະ ໄດ້ຍຶດຫວຽດນາມພາກໃຕ້. ສ່ວນຢູ່ພາກເໜືອແມ່ນຂະບວນການຕໍ່ສູ້ຂອງປະຊາຊົນຫວຽດນາມ ທີ່ໄດ້ດຳເນີນການຕໍ່ສູ້ຢ່າງອົງອາດກ້າຫານ ໂດຍມີການປະສານສົມທົບລະຫວ່າງກອງທັບປະຊາຊົນລາວ ແລະ ກຳປູເຈຍ. ມາຮອດປີ ຄ.ສ. 1955 ປະທານໂຮຈິມິນຈຶ່ງໄດ້ສືບຕໍ່ ແລະ ວາງແນວທາງອອກເປັນສອງຍຸດທະສາດ ຄື ໜຶ່ງ ແມ່ນສ້າງຄວາມເຂັ້ມແຂງທາງພາກເໜືອ, ສອງ ແມ່ນຕໍ່ສູ້ປົດປ່ອຍທາງພາກໃຕ້ເພື່ອເອກະລາດລວມ. ຈົນມາຮອດວັນທີ 2 ເດືອນກໍລະກົດ ປີ 1976 ຫວຽດນາມເໜືອ ແລະ ຫວຽດນາມໃຕ້ກໍໄດ້ລວມເຂົ້າກັນເປັນປະເທດເອກະພາບ ພ້ອມທັງປະກາດເປັນປະເທດສາທາລະນະລັດສັງຄົມນິຍົມຫວຽດນາມຢ່າງເປັນທາງການ. ເຖິງບົດບາດຂອງຜູ້ນຳດ້ານການປົກຄອງທີ່ມີຜົນຕໍ່ກັບການປູກຝັງຈິດສຳນຶກທາງດ້ານຈັນຍາບັນ. ເຊິ່ງວ່າຜູ້ນຳ ແລະ ລັດຖະບານນັ້ນຈະໄດ້ສ້າງນະໂຍບາຍທີ່ກໍ່ໃຫ້ເກີດຄວາມກ້າວໜ້າ ແລະ ພັດທະນາຄວາມໝັ້ນຄົງຂອງສັງຄົມ ກໍຄືປະເທດຊາດ. ເປັນຕົ້ນແມ່ນການໃຫ້ທຶນຊ່ວຍເຫຼືອຍົກລະດັບຄວາມຮູ້ຄວາມສາມາດຂອງປະຊາຊົນ ໂດຍການສ້າງໂຄງການຝຶກອົບຮົມກ່ຽວກັບຄວາມຮູ້ທາງດ້ານວິຊາສະເພາະ ແລະ ຄວາມຮູ້ທາງດ້ານອາຊີບໃນທຸກຂົງເຂດທົ່ວປະເທດ. ທີ່ເຮັດແບບນັ້ນກໍເພື່ອວ່າ ເພື່ອສົ່ງເສີມໃຫ້ປະຊາຊົນນັ້ນມີຄຸນນະພາບຊີວິດທີ່ດີຂຶ້ນ, ສາມາດນຳເອົາບົດຮຽນທີ່ເຮົາໄດ້ຮຽນຮູ້ນັ້ນ ສາມາດໄປໃຊ້ໄດ້ໃຫ້ແທດເໝາະກັບຊີວິດ ຫຼືວ່າກັບວິຊາຕົວຈິງ ໂດຍມີການສ້າງຂໍ້ກຳນົດກົດລະບຽບຂຶ້ນມາ ຈະໃຫ້ປະຊາຊົນນັ້ນໄດ້ປະຕິບັດຕາມຢ່າງເຄັ່ງຄັດ ແລະ ໄດ້ມີການຄຸ້ມຄອງຢ່າງໃກ້ຊິດ. ເນາະ ບົດບາດຂອງຜູ້ນຳດ້ານຈິດວິນຍານທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ. ທ່ານ ໂຮຈິມິນ ເປັນຜູ້ນຳໃນການຕໍ່ສູ້ປົດປ່ອຍປະເທດຊາດໃຫ້ເປັນອິດສະຫຼະຈາກການປົກຄອງຂອງຝຣັ່ງ, ຈົນເຮັດໃຫ້ປະເທດຫວຽດນາມມີຄວາມສະຫງົບສຸກຈົນເຖິງປັດຈຸບັນນີ້. ສະນັ້ນ, ປະຊາຊົນຫວຽດນາມຈຶ່ງໄດ້ຍົກສູງບົດບາດຂອງທ່ານ ໂຮຈິມິນ ຕະຫຼອດມາ, ເຮັດໃຫ້ປະຊາຊົນຈາລຶກເຖິງຄຸນງາມຄວາມດີ, ຮັບຮູ້ເຖິງຄວາມຮັກຊາດຢ່າງແທ້ຈິງ, ພ້ອມທັງຮັບຮູ້ເຖິງຄວາມເສຍສະຫຼະ ແລະ ຄວາມອົງອາດກ້າຫານ ເດັດດ່ຽວ, ເຊິ່ງສິ່ງດັ່ງກ່າວນັ້ນສາມາດເຮັດໃຫ້ປະຊາຊົນຫວຽດນາມໄດ້ມີແນວໂນ້ມ, ແນວຄິດທີ່ຈະນຳເອົາມາເປັນແບບຢ່າງໃນການດຳລົງຊີວິດ, ພ້ອມທັງເປັນປັດໄຈທີ່ສຳຄັນ ສາມາດປູກຈິດສຳນຶກ ທາງດ້ານຈັນຍາບັນໃຫ້ແກ່ປະຊາຊົນຫວຽດນາມຈາກລຸ້ນສູ່ລຸ້ນຈົນເຖິງປັດຈຸບັນ. ບົດບາດຂອງຜູ້ນຳທາງປັນຍາທີ່ມີຜົນຕໍ່ກັບການປູກຝັງຈິດສຳນຶກທາງດ້ານຈັນຍາບັນ. ລັດຖະບານໄດ້ປະຕິບັດໜ້າທີ່ໂດຍນຳໃຊ້ຄວາມຮູ້, ຄວາມສາມາດ, ປະສົບການ ແລະ ທັກສະການບໍລິຫານ, ມີການປັບປຸງການເຮັດວຽກໃຫ້ມີປະສິດທິພາບສູງ. ພ້ອມກັນນັ້ນ, ລັດຖະບານຍັງໄດ້ເອົາໃຈໃສ່ຕໍ່ການຊຸກຍູ້, ສົ່ງເສີມໃຫ້ປະຊາຊົນຮຽນຮູ້ເປົ້າໝາຍ, ຮູ້ທິດທາງຂອງສະຖານະການຕ່າງໆ, ມີການພັດທະນາທັກສະໃໝ່ໆ, ສ້າງສະພາວະທີ່ດີ ແລະ ເໝາະສົມໃນການດຳລົງຊີວິດໃຫ້ແກ່ຄົນໃນສັງຄົມ. ພັດທະນາຄວາມຮູ້ຄວາມສາມາດສະເພາະທາງໃຫ້ໂດດເດັ່ນ ແລະ ມີສັກກະຍະພາບທີ່ດີ. ນອກຈາກນັ້ນຍັງສ້າງແຮງຈູງໃຈໃຫ້ແກ່ຄົນຍຶດຖືຄວາມອົງອາດກ້າຫານ, ສາມາດແກ້ໄຂບັນຫາ ແລະ ພັດທະນາສິ່ງທີ່ມີຢູ່ໃຫ້ມີຄວາມເຂັ້ມແຂງ ແລະ ໝັ້ນຄົງ. ກັບຂໍ້ທີຫ້າ ສາສະໜາ, ປັດຊະຍາ ແລະ ຄວາມເຊື່ອທີ່ມີຜົນຕໍ່ກັບການປູກຝັງຈິດສຳນຶກທາງດ້ານຈັນຍາບັນ. ດັ່ງທີ່ເຮົາຮູ້ດີກັນແລ້ວວ່າ ປະເທດຫວຽດນາມເປັນປະເທດທີ່ບໍ່ໄດ້ມີສາສະໜາເປັນຂອງຕົນເອງເລີຍ, ແຕ່ວ່າປະຊາຊົນຊາວຫວຽດນາມກໍນັບຖືສາສະໜາພຸດເປັນສ່ວນໃຫຍ່, ພຸດນິກາຍມະຫາຍານນັ້ນເອງ, ເຊິ່ງເປັນແບບທີ່ໄດ້ມາຈາກປະເທດຈີນ. ປະຊາຊົນຊາວຫວຽດນາມຈຳນວນໜຶ່ງກໍນັບຖືສາສະໜາຄຣິດ, ຈຳນວນໜຶ່ງກໍນັບຖືສາສະໜາອິດສະລາມ, ແຕ່ອີກຈຳນວນໜຶ່ງບໍ່ໄດ້ນັບຖືສາສະໜາຫຍັງເລີຍ. ເຊິ່ງອັນທີ່ພົ້ນເດັ່ນທີ່ສຸດໃນປະເທດຫວຽດນາມກໍຄືຄຳສອນຈາກສາສະໜາພຸດ ທີ່ສອນໃຫ້ມີຄວາມເມດຕາກະລຸນາ, ຮູ້ຈັກກຳດີກຳຊົ່ວ, ສອນໃຫ້ຄົນເຮົາມີຄວາມຈົງຮັກພັກດີຕໍ່ກັບປະເທດຊາດ, ສັງຄົມ, ມີຄວາມເຄົາລົບຕໍ່ກັບກົດກ່ຽວກັບພິທີກຳທາງສາສະໜາ, ສອນໃຫ້ຄົນເຮົາປະຕິບັດຕາມຮີດຄອງປະເພນີ, ພ້ອມທັງສອນໃຫ້ຄົນເຮົາມີຄວາມເຊື່ອໝັ້ນຕໍ່ແນວທາງຫຼັກທຳຄຳສອນທີ່ມີຄວາມຊື່ສັດຕໍ່ກັບຕົນເອງ ແລະ ທຸກຄົນໃນປະເທດຊາດ. ເຮົາຈະມາເວົ້າເຖິງບົດບາດຂອງສະຖາບັນຄອບຄົວທີ່ມີຜົນຕໍ່ການປູກຝັງຈິດສຳນຶກທາງດ້ານຈັນຍາບັນ. ປະຊາຊົນຫວຽດນາມໄດ້ຮັບການຮັບຮູ້, ຮຽນຮູ້ ຫຼື ປູກຝັງຈິດສຳນຶກດ້ານຈັນຍາບັນມາຈາກຄົນໃນຄອບຄົວເປັນຕົ້ນ, ບໍ່ວ່າຈະເປັນພໍ່ແມ່, ປູ່ຍ່າຕາຍາຍ, ພໍ່ເຖົ້າແມ່ເຖົ້າ, ຍາມໃດກໍໄດ້ສອນໃຫ້ລູກໃຫ້ຫຼານນັ້ນເປັນຄົນທີ່ມີອັດທະຍາໄສທີ່ດີ, ມີກິລິຍາມາລະຍາດທີ່ດີ, ມີນ້ຳໃຈເສຍສະຫຼະ, ເອື້ອເຟື້ອເຜື່ອແຜ່, ສາມາດແຍກລະຫວ່າງດີກັບຊົ່ວ ແລະ ສອນໃຫ້ລູກຮຽນຮູ້ຈັກຄຸນນະທຳຄວາມດີຂອງຄົນບັນພະບຸລຸດທີ່ໄດ້ຕໍ່ສູ້ກູ້ຊາດໃນເມື່ອກ່ອນ, ເພື່ອໃຫ້ລູກຫຼານນັ້ນສາມາດນຳໄປເປັນແຮງຈູງໃຈ ແລະ ຂໍ້ຄິດໃນການດຳລົງຊີວິດ. ສະນັ້ນຈຶ່ງເວົ້າໄດ້ວ່າ ສະຖາບັນຄອບຄົວແມ່ນມີຄວາມສຳຄັນທີ່ສຸດຕໍ່ການປູກຝັງຈິດສຳນຶກຂອງຄົນ, ເພາະໂດຍສ່ວນໃຫຍ່ຈະເຊື່ອຟັງຄອບຄົວຫຼາຍທີ່ສຸດ, ເນື່ອງຈາກວ່າຄອບຄົວນັ້ນເປັນຄົນລ້ຽງດູ, ເປັນຄົນທີ່ໃຫ້ໂອກາດຕ່າງໆ ແລະ ເປັນຈຸດເລີ່ມຕົ້ນຂອງທຸກສິ່ງທຸກຢ່າງ ແລະ ຄົນສ່ວນຫຼາຍແມ່ນຈະຊຶມຊັບສິ່ງຕ່າງໆຈາກພໍ່ແມ່ ຫຼື ຄົນໃນຄອບຄົວ. ສະຖາບັນການສຶກສາທີ່ມີຜົນຕໍ່ການປູກຝັງຈິດສຳນຶກດ້ານຈັນຍາບັນ. ລັດຖະບານຫວຽດນາມໄດ້ມີການພັດທະນາລະບົບການສຶກສາມາເປັນເວລາດົນນານ ເພື່ອເຮັດໃຫ້ປະຊາຊົນຫວຽດນາມຫຼຸດພົ້ນອອກຈາກຄວາມລ້າຫຼັງ, ພ້ອມທັງແນໃສ່ການປັບປຸງຄຸນນະພາບຊີວິດການເປັນຢູ່ຂອງປະຊາຊົນໃນທຸກຂົງເຂດ. ໂດຍລັດຖະບານໄດ້ສຸມໃສ່ການພັດທະນາລະບົບການສຶກສາອອກເປັນສາມດ້ານດັ່ງນີ້: ໜຶ່ງ, ການພັດທະນາໃຫ້ມີການສຶກສາຮ່ຳຮຽນກ່ຽວກັບຄວາມເປັນຊາດ. ສອງ, ພັດທະນາໃຫ້ມີການຮ່ຳຮຽນສຶກສາກ່ຽວກັບຄວາມເປັນວິທະຍາສາດ. ສາມ, ການພັດທະນາໃຫ້ມີການສຶກສາຮ່ຳຮຽນກ່ຽວກັບຄວາມເປັນມວນຊົນ. ຄວາມເປັນຊາດແມ່ນໄດ້ເນັ້ນໜັກກ່ຽວກັບເຫດການທາງປະຫວັດສາດ ເພື່ອສົ່ງເສີມໃຫ້ນັກຮຽນ, ນັກສຶກສາ ຈາລຶກເຖິງຄຸນງາມຄວາມດີຂອງບັນພະບຸລຸດໃນເມື່ອກ່ອນ, ເພື່ອແນໃສ່ການສ້າງຄົນຮຸ່ນໃໝ່ໃຫ້ເປັນຄົນທີ່ມີຄວາມອົງອາດກ້າຫານ ແລະ ອຸທິດຕົນເພື່ອປະເທດຊາດ. ຄວາມເປັນວິທະຍາສາດແມ່ນການນຳໃຊ້ເຕັກໂນໂລຢີທີ່ທັນສະໄໝ ເພື່ອໃຫ້ນັກຮຽນນັກສຶກສາໄດ້ຄິດຫາເຫດ ແລະ ຜົນ ແລະ ໝາກຜົນຂອງການນຳໃຊ້ ແລະ ສາມາດຮຽນຮູ້ຈາກປະສົບການໃໝ່ໆໄດ້ດີ. ຄວາມເປັນມວນຊົນແມ່ນການນຳເອົາຄວາມຮູ້ວິທະຍາສາດໄປປະຍຸກໃຫ້ສອດຄ່ອງກັບການດຳລົງຊີວິດໃຫ້ມີຄວາມເໝາະສົມ. ຂໍ້ແປດເນາະ, ບົດບາດຂອງລັດຖະບານທີ່ມີຜົນຕໍ່ການປູກຝັງຈິດສຳນຶກດ້ານຈັນຍາບັນ. ລັດຖະບານຫວຽດນາມຍາມໃດກໍໄດ້ມີການເອົາໃຈໃສ່ໃນການຈັດຕັ້ງປະຕິບັດໃນວຽກງານເຜີຍແຜ່ໂຄສະນາທີ່ສະແດງໃຫ້ເຫັນເຖິງຂະບວນການປະຕິວັດຕໍ່ສູ້ກູ້ຊາດຂອງບັນດາບັນພະບຸລຸດໃນເມື່ອກ່ອນ. ພ້ອມນັ້ນຍັງມີການສ້າງສະພາວະທີ່ດີທາງດ້ານການສຶກສາ, ການສະໜອງຂໍ້ມູນການສຶກສາຕ່າງໆໃຫ້ແກ່ປະຊາຊົນ ແລະ ຍັງໄດ້ເຜີຍແຜ່ຂໍ້ກຳນົດກົດໝາຍໃນທຸກຂົງເຂດ ເພື່ອໃຫ້ປະຊາຊົນສາມາດເຂົ້າເຖິງໄດ້ ແລະ ພ້ອມກັນປະຕິບັດໃຫ້ຖືກຕ້ອງຕາມກົດໝາຍ, ປະຕິບັດຕາມຄຳສັ່ງຂອງຜູ້ບັນຊາການໃນການສັ່ງສອນ ຫຼື ການນຳພາປະຕິບັດວຽກງານຂອງສັງຄົມ ກໍຄືປະເທດຊາດ. ເກົ້າ ບົດບາດສື່ມວນຊົນທີ່ມີຜົນຕໍ່ກັບການປູກຝັງຈິດສຳນຶກທາງດ້ານຈັນຍາບັນ. ສື່ມວນຊົນທຸກຂະແໜງທີ່ຢູ່ໃນການຄວບຄຸມຂອງລັດຖະບານ, ໜັງສືພິມທຸກສະບັບ ແລະ ສະຖານີໂທລະພາບ ແລະ ສື່ຕ່າງໆ ສ່ວນໃຫຍ່ແລ້ວກໍໄດ້ມີການບັນທຶກເອົາເລື່ອງລາວປະຫວັດສາດ ເພື່ອສະແດງໃຫ້ເຫັນເຖິງການຕໍ່ສູ້ກູ້ຊາດອັນແສນລຳບາກຂອງບັນພະບຸລຸດນັ້ນເອງ ແລະ ຍັງສະແດງໃຫ້ເຫັນເຖິງຜົນກະທົບຂອງສົງຄາມທີ່ມີຜົນຕໍ່ກັບປະເທດໃນປັດຈຸບັນຂອງປະເທດຫວຽດນາມນັ້ນເອງ, ໂດຍມີການຈຳແນກຫົວຂໍ້, ຈຳແນກເນື້ອໃນ ແລະ ສື່ຕ່າງໆ ຕາມຄວາມເໝາະສົມທາງດ້ານອາຍຸ, ເຊັ່ນຄື ໄດ້ມີການສ້າງເນື້ອໃນເປັນເອກະລັກສະເພາະເດັກນ້ອຍ, ໄວໜຸ່ມ, ຄົນແກ່ ຫຼື ຄົນຊະລານັ້ນເອງ. ພ້ອມທັງໄດ້ມີການໂຄສະນາເຜີຍແຜ່ ແລະ ມີການຍົກສູງບົດບາດຂອງບັນພະບຸລຸດໃນເມື່ອກ່ອນຕາມສື່ຕ່າງໆ ເພື່ອເຮັດໃຫ້ທຸກຄົນສາມາດຖອດຖອນເປັນບົດຮຽນ ແລະ ກະນຳໄປເປັນຂໍ້ຄິດໃນການປະຕິບັດໃນສັງຄົມ. ສ່ວນຮ່ວມຂອງຊຸມຊົນທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ. ຫວຽດນາມເປັນປະເທດໜຶ່ງທີ່ມີປະຊາກອນໜາແໜ້ນ ແລະ ປະກອບດ້ວຍຫຼາຍເຊື້ອຊາດ ແລະ ຫຼາຍຊົນເຜົ່າ. ໃນການດຳລົງຊີວິດກໍລ້ວນແຕ່ມີການພົວພັນເຊິ່ງກັນແລະກັນກັບຄົນໃນສັງຄົມ. ໂດຍທົ່ວໄປແລ້ວ, ຄົນຫວຽດນາມແມ່ນມີຄວາມຍຶດຖືຕາມຂໍ້ປະຕິບັດ, ຂະໜົບທຳນຽມ, ເຊິ່ງສະແດງອອກດ້ວຍການປະຕິບັດຕໍ່ກັນ ເຊັ່ນ ການທັກທາຍ, ການແຕ່ງກາຍ, ການອອກໄປມາຫາສູ່ເຊິ່ງກັນແລະກັນ, ການປະຕິບັດພາລະໜ້າທີ່ທີ່ຕ່າງຮ່ວມກັນ, ເປັນຕົ້ນແມ່ນການມີສ່ວນຮ່ວມໃນການປະຕິບັດຕາມປະເພນີໃນງານຕ່າງໆ ເຊັ່ນ ການໄຫວ້ວິນຍານ, ການບູຊາສິ່ງສັກສິດ, ການເຮັດພິທີກຳທາງສາສະໜາ. ໃນສະຖານທີ່ໃດໜຶ່ງຮ່ວມກັນກໍລ້ວນແຕ່ມີການປະຕິບັດສິ່ງທີ່ດີຕໍ່ກັນ ເພື່ອເຮັດໃຫ້ມີຄວາມຖືກຕ້ອງປອງດອງ, ພ້ອມທັງເປັນການສ້າງຄຸນງາມຄວາມດີໃຫ້ສອດຄ່ອງກັບຄຳສອນຂອງສາສະໜາ, ພ້ອມທັງເຮັດໃຫ້ຕົນເອງມີມິດຕະພາບທີ່ດີ. 11 ເນາະ ປະຫວັດສາດ, ປະສົບການ ແລະ ບົດຮຽນທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ. ປະເທດຫວຽດນາມມີປະຫວັດສາດການຕໍ່ສູ້ກູ້ຊາດຍາວນານກັບຫຼາຍປະເທດ, ເປັນຕົ້ນແມ່ນຝຣັ່ງ, ຍີ່ປຸ່ນ ແລະ ສະຫະລັດອາເມລິກາ. ດ້ວຍເຫດນັ້ນ, ຂະບວນການຕໍ່ສູ້ທີ່ຜ່ານມາຍັງຄົງເປັນບົດຮຽນທີ່ຝັງລຶກໃນໃຈຂອງປະຊາຊົນຫວຽດນາມ ຕັ້ງແຕ່ອະດີດຈົນເຖິງປັດຈຸບັນ. ເຫດການປະຫວັດສາດເຫຼົ່ານັ້ນເປັນການປັດໄຈທີ່ເຮັດໃຫ້ຊາວຫວຽດນາມມີແນວຄິດ ແລະ ການກະທຳທີ່ອົງອາດກ້າຫານ, ມີນ້ຳໃຈເສຍສະຫຼະເພື່ອຊ່ວຍເຫຼືອສ່ວນຮ່ວມ ກໍຄືປະເທດຊາດ, ພ້ອມທັງເປັນບົດຮຽນທີ່ສອນໃຫ້ຊາວຫວຽດນາມເປັນຄົນທີ່ມີມະນຸດສຳພັນດີ, ມີຄວາມຈົງຮັກພັກດີຕໍ່ສັງຄົມ ແລະ ປະເທດຊາດ, ມີຄວາມອ່ອນນ້ອມ, ມີແນວຄິດ ແລະ ການກະທຳທີ່ສະຫຼາດ ແລະ ຍຶດຖືຄວາມອົດທົນ, ຄວາມຍຸຕິທຳເປັນຫຼັກ. ຂໍ້ 12 ເນາະ ກໍຄືຂໍ້ສຸດທ້າຍ ແມ່ນຈະເວົ້າເຖິງສະພາບທາງພູມສາດທີ່ມີຜົນຕໍ່ກັບການປູກຝັງຈິດສຳນຶກທາງດ້ານຈັນຍາບັນ. ຢ່າງທີ່ເຮົາຮູ້ກັນແລ້ວວ່າ ປະເທດຫວຽດນາມເປັນປະເທດທີ່ອຸດົມສົມບູນປະເທດໜຶ່ງ. ແຜນທີ່ຂອງປະເທດມີລັກສະນະທີ່ຍາວຢຽດແຕ່ເໜືອຮອດໃຕ້, ປະກອບດ້ວຍໝູ່ເກາະຕ່າງໆ. ພູມສາດຂອງປະເທດຫວຽດນາມແມ່ນຈະແບ່ງອອກເປັນສາມເຂດຫຼັກໆ ກໍຄື ໜຶ່ງ ເຂດພາກເໜືອ, ສອງ ເຂດພາກກາງ ແລະ ສາມ ເຂດພາກໃຕ້, ເຊິ່ງປະກອບດ້ວຍຫຼາຍເຊື້ອຊາດ, ຫຼາຍຊົນເຜົ່າ. ແຕ່ວ່າເຂົາເຈົ້າກໍໄດ້ມີການຮຽນຮູ້ເຊິ່ງກັນແລະກັນ, ປະຕິບັດຕາມຂະໜົບທຳນຽມຕ່າງໆຮ່ວມກັນ, ພ້ອມທັງໃຫ້ຄວາມຮ່ວມມື ແລະ ໃຫ້ການຊ່ວຍເຫຼືອເຊິ່ງກັນແລະກັນຕະຫຼອດມາ. ທີ່ເຮັດແບບນັ້ນກໍເພາະວ່າປະຊາຊົນຫວຽດນາມ ບໍ່ວ່າຈະຢູ່ຂົງເຂດໃດ ກໍລ້ວນແຕ່ມີຄວາມຍຶດຖື, ຄວາມເຊື່ອໝັ້ນຕໍ່ແນວທາງຄຳສອນຂອງທ່ານໂຮຈິມິນ ທີ່ກ່າວໄວ້ວ່າ ໃຫ້ມີຄວາມຮັກຊາດ, ຄວາມອົດທົນ, ຄວາມເສຍສະຫຼະ, ກ່ອນຈະເຮັດຫຍັງໃຫ້ຄິດເຖິງລັກສະນະເດັ່ນນີ້ຕະຫຼອດເວລາ. ໂດຍທີ່ຜ່ານໄປແລ້ວນັ້ນແມ່ນການບັນຍາຍກ່ຽວກັບການປູກຝັງຈິດສຳນຶກທາງດ້ານຈັນຍາບັນຂອງປະເທດຫວຽດນາມ, ເຊິ່ງວ່າຖ້າມີຂໍ້ມູນໃດ ຫຼືວ່າສ່ວນໃດທີ່ບໍ່ຄົບຖ້ວນ ຫຼືບໍ່ຊັດເຈນ ກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍ. ຂໍຂອບໃຈ. ທີ່ຜ່ານໄປນັ້ນກໍແມ່ນການນຳສະເໜີກ່ຽວກັບການປູກຝັງຈິດສຳນຶກທາງດ້ານຈັນຍາບັນຂອງປະເທດຫວຽດນາມ. ການນຳສະເໜີຂອງກຸ່ມເຮົາກໍໝົດພຽງເທົ່ານີ້. ຂໍຂອບໃຈ.